ມີຜູ້ໃຫຍ່ເພິ່ນແຊັດມາພີ່ນ້ອງເອີຍ ມີຂ່າວດີຊິແຈ້ງອັນທາງສາວເທືອງເນາະ ແຕ່ບໍ່ບອກດອກມື້ນີ້ ມື້ອື່ນຜູ້ໃດຈັ່ງຊິບອກ. ເຮັດໃຫ້ລຸ້ນ ເຮັດໃຫ້ລຸ້ນ ກຳລັງວ່າຊິເມືອໂລດ ເອົ້າ ພໍດີຜູ້ໃຫຍ່ເພິ່ນແທັກມາພໍດີພີ່ນ້ອງເອີຍເນາະ. ຍັງບໍ່ພໍບອກ ລຸ້ນມື້ອື່ນພຸ້ນເດີ ໃຫ້ແຕ່ນອນບໍ່ຫຼັບກ່ອນ ເຮັດໃຫ້ຄົນນອນບໍ່ຫຼັບກ່ອນ. ເຮັດໄດ້ເນາະບາດນີ້. ເຮັດໄດ້ເນາະ ເຮັດໃຫ້ລຸ້ນຊະກ່ອນ ເຮັດໃຫ້ລຸ້ນຊະກ່ອນ ແຕ່ວ່າມີຂ່າວດີ ແຕ່ວ່າຍັງບໍ່ທັນໄດ້ບອກຫັ້ນນະ. ຈື່ຊື່ເພິ່ນຢູ່ບໍ່? ຮະ? ບໍ່ຈື່. ເອົ້າ ຊ່າງວ່າ ແຕ່ເພິ່ນບໍ່ໄດ້ບອກຊື່ບໍ່ ຫຼືວ່າໃດ? ເພິ່ນບອກຢູ່ ແຕ່ບໍ່ຈື່. ອ້າວ ບາດນີ້ ຂໍໂທດເດີ ຂໍບໍ່ຈື່ຊື່. ເພາະວ່າເຮົາໄດ້ຍິນດົນໆ. ໂດຍ. ໄດ້ຍິນເທື່ອໜຶ່ງຊີ້ເນາະ. ໂດຍ. ຄັນວ່າບ່າວແສນເວົ້າອອກມານີ້ ຊິຈື່ຢູ່ບໍ່ນີ້? ຊິຮູ້ຢູ່ບໍ່ນີ້? ທາງຜູ້ໃຫຍ່ເພິ່ນກໍວ່າບໍ່ຈື່ກັນເນາະ. ໂດຍ. ເພາະວ່າທາງ ຂໍໂທດຂໍອະໄພນຳ ທາງເອື້ອຍເພິ່ນກໍມີແຕ່ວ່າ ສົມມຸດວ່າບ່າວແສນຊິແນະນຳໜ້ອຍໜຶ່ງເນາະ ຖ້າວ່າມີຜູ້ຫຼັກຜູ້ໃຫຍ່ເພິ່ນມາຊ່ອຍເຮົາ ແລ້ວກໍພະຍາຍາມຈື່ຊື່ ຖ້າຄົນໃດອອກນາມຫັ້ນນະ. ໂດຍ. ພະຍາຍາມຈື່ຊື່ເພິ່ນໄວ້ເດີ. ໂດຍ. ເວລາຜູ້ໃດມາຖາມໄດ້ ຖ້າວ່າ ເອົ້າ ໃຜມາຊ່ອຍ ບໍ່ຮູ້ຊື່ເພິ່ນຊີ້ນະ ຢ້ານຜູ້ເພິ່ນຊ່ອຍນະ ເພິ່ນແບບ ເພິ່ນບໍ່ດີໃຈຊີ້ນະ. ເອົ້າ ຊ່າງບໍ່ຈື່ກັນແທ້ວ່າຊັ້ນນະ. ກຳ ເບົານີ້ບອກ ຫຼືວ່າບໍ່ແມ່ນເອື້ອຍຈູດີ້ບໍ່? ຫຼືວ່າຄົນລະຄົນ? ໜ້າຊິແມ່ນເພິ່ນ. ທາງນະ ຫຼາຍຄົນ ໂດຍ ເອື້ອຍຈູດີ້ຍອມຮັບວ່າ ໂດຍ ເພິ່ນຊ່ອຍດີພີ່ນ້ອງ ຖ້າວ່າໄດ້ຊ່ອຍຜູ້ໃດກໍຊ່ອຍ ຊ່ອຍຈົນສຸດອີ່ຫຼີນະ ຈົນແລ້ວຈົນທົ່ວ ຈົນແບບ ຈົນແລ້ວເບິດນະ ວ່າແລ້ວກໍຈົນບໍ່ມີແນວເຮັດພຸ້ນແຫຼະ. ໂດຍ. ກໍຍອມຮັບນ້ຳໃຈເພິ່ນອີ່ຫຼີພີ່ນ້ອງ ຖ້າເພິ່ນໄດ້ຊ່ອຍໃຜແລ້ວກໍຊ່ອຍຈົນແບບສຸດໆອີ່ຫຼີ ເພິ່ນເນາະ ເປັນແມ່ທີ່ໃຈດີ ອີ່ຫຼີເນາະ. ຄືວ່າຄັນໄດ້ເຮັດແລ້ວກໍ ຄັນໄດ້ລົງມືເຮັດກັບໃຜແລ້ວກໍຄືວ່າເຮັດຈົນແລ້ວຈົນທົ່ວເນາະ. ໂດຍ. ອັນນີ້ເທົ່າທີ່ບ່າວແສນຮູ້ຈັກທາງເອື້ອຍເພິ່ນມາເນາະ. ໂດຍ. ຂອບໃຈຫຼາຍໆເລີຍ ປະມານເດີ. ໂດຍ ຂອບໃຈ ຂອບໃຈ. ໄຂ້ຢູ່. ໂອ້ ບໍ່ສະບາຍບໍ່? ແມ່ນ. ເພິ່ນໄຂ້. ແລ້ວຫຍັງກິນ? ຮະ? ປົ່ນປາທູ. ປົ່ນປາທູ. ໂດຍ. ໂອ້ຍເນາະ ກິນເຂົ້າແລງນຳກ່ອນບໍ່ ຈັ່ງເມືອຊັ້ນເນາະ. ແຊບໆ ແຊບໆ. ໂດຍ ໂດຍ ໂດຍ. ພີ່ນ້ອງເອີຍ ເວົ້າຫຍອກເພິ່ນເນາະ ເວົ້າຕູ້ວັນໄຊພີ່ນ້ອງ ລາວກຳລັງກິນເຂົ້າ ທາງນີ້ກໍກຳລັງກິນເຂົ້າໄດ໋ພີ່ນ້ອງເອີຍເນາະ. ພີ່ນ້ອງເອີຍເນາະ ກຳລັງວ່າຊິເມືອແລ້ວພີ່ນ້ອງເອີຍເນາະ. ສະບາຍດີ. ໂດຍ ໂດຍ ຢູ່ພ້ອມໜ້າພ້ອມຕາກັນບໍ່ມື້ນີ້? ຍັງຂາດຜູ້ໜຶ່ງເນາະ ຍັງຂາດຜູ້ໜຶ່ງພີ່ນ້ອງເອີຍ. ອ່ະ ຂໍອະນຸຍາດໃສ່ໄມແດ່ ສາວເທືອງພີ່ນ້ອງເອີຍ. ເຮັດຫຍັງໄດ້ສູ່ລູກກິນມື້ນີ້? ທອດໄຂ່. ທອດໄຂ່ບໍ່? ໂດຍ. ໂອ້ ທອດໄຂ່ເລີຍພີ່ນ້ອງເອີຍ. ໂຕ ພໍດີແຫຼະພີ່ນ້ອງເອີຍເນາະ ຂາກັບນີ້ກະຫຼັງຈາກທີ່ອອກຈາກນີ້ກະຊິພໍດີ ດຽວຊິແວະຫາມັນ ປະມານລາວຢູ່ເຮືອນຢູ່ບໍ່? ຢູ່ ຢູ່ເນາະ. ໂດຍ. ຍັງບໍ່ທັນໄດ້ຈ່າຍເງິນຄ່ານ້ຳເພິ່ນ ຍັງບໍ່ໄດ້ຈ່າຍເງິນຄ່ານ້ຳເພິ່ນ ເກືອບລືມແລ້ວນີ້. ພີ່ນ້ອງເອີຍເນາະ. ຮະ ຢ່າປາກ ຢ່າປາກ. ກຳລັງວ່າຊິເມືອພີ່ນ້ອງເອີຍເນາະ ພໍດີມີຜູ້ໃຫຍ່ເພິ່ນແຊັດມາພີ່ນ້ອງເອີຍ ມີຂ່າວດີຊິແຈ້ງອັນທາງສາວເທືອງເນາະ ແຕ່ບໍ່ບອກດອກມື້ນີ້ ມື້ອື່ນຜູ້ໃດຈັ່ງຊິບອກ. ເຮັດໃຫ້ລຸ້ນ ເຮັດໃຫ້ລຸ້ນ ກຳລັງວ່າຊິເມືອໂລດ ເອົ້າ ພໍດີຜູ້ໃຫຍ່ເພິ່ນແທັກມາພໍດີພີ່ນ້ອງເອີຍເນາະ. ຍັງບໍ່ພໍບອກ ລຸ້ນມື້ອື່ນພຸ້ນເດີ ໃຫ້ແຕ່ນອນບໍ່ຫຼັບກ່ອນ ໃຫ້ແຕ່ຄົນນອນບໍ່ຫຼັບກ່ອນ. ເຮັດໄດ້ເນາະບາດນີ້. ເຮັດໄດ້ເນາະ ເຮັດໃຫ້ລຸ້ນຊະກ່ອນ ເຮັດໃຫ້ລຸ້ນຊະກ່ອນ ແຕ່ວ່າມີຂ່າວດີ ແຕ່ວ່າຍັງບໍ່ທັນໄດ້ບອກຫັ້ນນະ ວ່າເປັນຫຍັງຫັ້ນນະ. ໂດຍ. ເຮັດໃຫ້ລຸ້ນກ່ອນເດີ. ໂດຍ. ກິນເຫຼົ້າ ຊ່າງເປັນແທ້ບໍ່ໄດ້ເນາະ ສາວເທືອງ ຄືເຮັດແນວນີ້ບໍ່ໄດ້ເນາະ ເຮັດໃຫ້ຂ້ອຍນອນບໍ່ຫຼັບອີກແລ້ວ. ເຮັດໃຫ້ນອນບໍ່ຫຼັບອີກແລ້ວບາດນີ້. ເອົາ ຊິເປັນຫຍັງກະຖ້າລຸ້ນເບິ່ງມື້ອື່ນພຸ້ນແຫຼະພີ່ນ້ອງເອີຍ. ໂດຍ. ເພາະວ່າມື້ນີ້ມັນຄ່ຳແລ້ວເນາະ. ພໍດີທາງຜູ້ໃຫຍ່ເພິ່ນແຊັດມາຫາບ່າວແສນມື້ກີ້ນີ້ພີ່ນ້ອງເອີຍ. ມີຂ່າວດີກັບສາວເທືອງ ວ່າຊິແມ່ນເລື່ອງຫຍັງນັ້ນກະຕິດຕາມເບິ່ງມື້ອື່ນພຸ້ນແຫຼະ. ຊິໄດ້ເຂົ້າມາພໍ້ກັນຄືເກົ່າແຫຼະ ເຮົາກະໄດ້ເນາະ. ໂດຍ. ພີ່ນ້ອງເອີຍ. ອີ່ມແລ້ວ. ອີ່ມແລ້ວ. ກິນ ວ່າຈົ່ມຢາກກິນເຂົ້ານີ້ກິນ. ອີ່ມແລ້ວ. ອີ່ມບໍ່? ເນາະ ເພິ່ນນະ ທາງສາວເທືອເພິ່ນກະຄ່ຳມາແລ້ວກະເຮັດແນວຢູ່ແນວກິນສູ່ລູກສູ່ເຕົ້າກິນເນາະ. ໂດຍ. ຢ່າປະ ຢ່າປະ ຢ່າປະ. ບໍ່ຍາກເນາະເພິ່ນເນາະ ມີຫຍັງກໍກິນໄປ. ໂດຍ. ກິນຫຍັງກໍໄດ້. ຜູ້ນ້ອຍໆນີ້ກິນເຜັດກິນເຄັມໄດ້ເບິດເລີຍ. ໄດ້. ກິນໄດ້ເບິດ. ກິນໄດ້ເບິດເດ້ ພໍ່ແມ່ກິນຫຍັງໄດ້ກໍກິນໄດ້ເບິດເນາະ. ໂດຍ. ໂອ້ ກໍດີແລ້ວຊະພີ່ນ້ອງເອີຍ. ມີຫຍັງກິນກໍກິນໄດ້ນຳກັນເບິດ ຈັ່ງບໍ່ໄດ້ຍາກແບ່ງເນາະ. ບໍ່ໄດ້. ບໍ່ແລ້ວກໍເພິ່ນເຄີຍຢູ່ກັບເຮົາ ແບບວ່າເຮົາກິນຫຍັງເພິ່ນກໍກິນນຳ ແລ້ວກໍລຶ້ງເນາະ. ໂດຍ. ຂຶ້ນກັບການແບບວ່າເຮົາປ້ອນເຂົ້າປ້ອນນ້ຳເພິ່ນຕະບິດນັ້ນແຫຼະພີ່ນ້ອງເອີຍເນາະ. ໂດຍ. ຖ້າເພິ່ນບໍ່ລຶ້ງເພິ່ນກໍຈະກິນບໍ່ໄດ້. ປ້ອນນັ້ນ. ຄືຜູ້ນີ້ຈັກປີກ່ອນນີ້ສາວເທືອງ? ລູກເຈົ້າຜູ້ນີ້ 14 14 ປີບໍ່? ໂດຍ. ອໍ ຜູ້ນີ້ເດ້? ອັນນີ້ 12. 12 ຜູ້ນີ້ ອັນນີ້ 4 ປີ. 4 ປີ. ມີແຕ່ລູກຊາຍເນາະ ມາແຕ່ລູກຊາຍເນາະ. ລູກຊາຍສີ່ ປາ ດ ລູກສາວໜຶ່ງ. ຫາເງິນເກັ່ງໆເດີຫຳເດີ. ໃຫຍ່ຂຶ້ນມາຫາເງິນເກັ່ງໆໄດ໋. ເພິ່ນຢາກບວດ. ອໍ ເພິ່ນຢາກບວດ. ໂດຍ. ໂອ້ ໄປບວດວັດປ່າບໍ່? ວັດປ່າມະຫາວັນ ສະຫງົບດີເດ້. ເພິ່ນ ບໍ່ຈັກແນວເຮັດ. ບັນຍາຍທຳຖືວ່າໂອເຄໄດ໋ພີ່ນ້ອງເອີຍ. ໂດຍ. ອີ່ມແລ້ວ. ນະ ອີ່ມແລ້ວ. ພວກມັນລະຈົ່ມຢາກກິນເຂົ້າຢູ່ ເຮັດຫຍັງກໍບໍ່ທັນແລ້ວ. ຫິວເຂົ້າແຮງຕິ? ໂດຍ. ໂອ້ຍ ເພິ່ນຫິວເຂົ້າແຮງເນາະ. ກິນສອງຄຳສາມຄຳກໍວ່າອີ່ມລະ. ເອົາ ກິນ ກິນໃຫ້ອີ່ມ. ສອງສາມຄຳກໍອີ່ມເນາະ. ອີ່ມບໍ່? ຈັກໜ້ອຍກໍວ່າຢາກເຂົ້າອີກ. ອີ່ມແລ້ວ. ແມ່ເດ້ ກິນຫຍັງຊະແມ່? ກິນນຳກັນນີ້ບໍ່ ຫຼືວ່າແນວໃດ? ກິນເຂົ້າ. ຮອບແລງ. ເອີ້ນປ້າລຸງກິນເຂົ້າຢູ່ລະ ເອີ້ນປ້າລຸງກິນເຂົ້ານຳຢູ່ຫວາ? ເອີ້ນດູລູກ. ເອີ້ນດູ ເອີ້ນປ້າລຸງກິນເຂົ້ານຳ. ປ້າລຸງກິນເຂົ້ານຳຫຼານເດີ. ເຈົ້າຊື່ຫຍັງ? ມິນ. ກິນເຂົ້ານຳນິນເດີ. ອ່ະ ບໍ່ ເອີ້ນດູ ປ້າລຸງກິນເຂົ້ານຳພູມິນເດີ. ເກົາຫົວ ເກົາຫົວ ໂອ້ຍເນາະ. ເອີ້ນໄດ້ໄໝ? ເອີ້ນເປັນຢູ່? ຮະ ບໍ່ເປັນ. ເອີ້ນບໍ່ເປັນຊ້ຳ. ໂດຍ. ບາດມັນມືດມານີ້ ໃຊ້ໄຟເຈົ້າຢູ່ໃສ? ບໍ່ໄດ້ມີໄຟບໍ່? ໂຊລາເຊວ. ໂຊລາເຊວບໍ່? ໂດຍ. ມີຫຼອດດຽວບໍ່? ມີສອງ. ມີສອງ. ໂດຍ. ຫຼອດໜຶ່ງຢູ່ໃນເຮືອນ ຫຼອດໜຶ່ງເອົາຂຶ້ນເທິງ ເພາະວ່າຍັງບໍ່ທັນໄດ້ເອົາຂຶ້ນເນາະ. ໝາຍວ່າຍ້າຍເອົາບໍ່ແຕ່ລະມື້ນະ? ໂດຍ. ອັນນີ້ຈະເປັນຄົວນີ້ເນາະ. ອັນນີ້ຄົວສາວເທືອງໄດ໋ພີ່ນ້ອງເນາະ. ນີ້ຄົວຢູ່ຄົວກິນ. ໂອ້ ສອງຫຼອດຢູ່ໃນນີ້ບໍ່? ໂດຍ. ແປວ່າຍັບຍ້າຍເອົານະເນາະ. ໂດຍ. ເພິ່ນຍັບຍ້າຍເອົາພີ່ນ້ອງເອີຍເນາະ. ອັນນີ້ກໍຈະເປັນໝ່ອງຄົວຢູ່ຄົວກິນເພິ່ນ ອັນນີ້ນະພີ່ນ້ອງເອີຍ. ເຮືອນສາວເທືອງນີ້. ອັນນີ້ຫຍັງຊັ້ນສາວເທືອງ? ຕົ້ນໝາກສີດາບໍ່? ຕົ້ນດອກໄມ້. ຮະ? ຕົ້ນດອກໄມ້. ເອົ້າ ບໍ່ແມ່ນຕົ້ນໝາກສີດາບໍ່? ບໍ່. ເອົ້າ ຂ້ອຍນຶກຕົ້ນໝາກສີດາເດ້ນີ້. ພີ່ນ້ອງ ບໍ່ໃຊ່ ຄິດວ່າຕົ້ນໝາກສີດາເນາະ. ໂອ້ ເຫັນດອກເພິ່ນງາມເລີຍ. ອັນນີ້ບໍ່ ດອກຂະໜາດນີ້ບໍ່? ໂດຍ ໂດຍ. ແມ່ນບໍ່ນີ້? ເພິ່ນຍັງບໍ່ທັນໄດ້ບານເດ້. ຄືບໍ່ເຄີຍເຫັນຈັກເທື່ອວ່າດອກໄມ້ວ່າຊີ້ເນາະ. ຕົ້ນ ເພິ່ນເອີ້ນວ່າຕົ້ນຫຍັງອັນນີ້ນະ? ເພິ່ນເອີ້ນວ່າຕົ້ນມະລິໃຫຍ່. ໂອ້ ຕົ້ນດອກມະລິໃຫຍ່. ໂດຍ. ອັນນີ້ບໍ່ດອກເພິ່ນນະ? ໂດຍ. ເປັນດອກເລີຍເນາະ. ໂດຍ. ເປັນໄວຢູ່ໃດ໋ພີ່ນ້ອງ. ແຜງກໍແຕກເບິດແລ້ວນະ. ແຕກແລ້ວ ມື້ນັ້ນລົມພັດເດ້. ໂອ້ ເພາະວ່າເຮົາເຄື່ອນຍ້າຍເນາະ. ໂດຍ. ເຄື່ອນຍ້າຍແລ້ວກໍບັດນີ້ມັນ ເຮົາບໍ່ໄດ້ຕອກ ແຕ່ວ່າຕິດຕັ້ງໄວ້ເດ້. ແມ່ນ ບໍ່ໄດ້ຕອກຕິດຕັ້ງໄວ້ ມັນເລີຍແບບຕົກລົງ ມັນເລີຍແຕກ. ຕົກລົງນີ້. ແລ້ວກໍເຕົາກໍບໍ່ໄດ້ມີບໍ່ສາວເທືອງ? ເຈົ້າບໍ່ໄດ້ໃຊ້ເຕົາບໍ່? ບໍ່ມີເຕົາ. ໂອ້ ຊິວ່າຈັ່ງໃດກໍ ແບບໃຊ້ຄຽງເນາະ. ໂດຍ. ໃຊ້ຄຽງ ແຕ່ວ່າເອົາຕົວນີ້ມາເປັນລອງໄວ້. ໂດຍ ກັນບໍ່ໃຫ້ໄຟລວກມວຍ. ໂອ້ ໄຟໄໝ້ຫວດແບບນີ້. ຄືວ່າແລ້ວ ຄັນວ່າເຮົາໃຊ້ເຕົາ ບັດໃຊ້ຟືນບໍ່ໄດ້ເນາະ. ໂດຍ. ຕ້ອງໄດ້ໃຊ້ຖ່ານພີ່ນ້ອງເອີຍ. ໂດຍ ຕ້ອງໄດ້ໃຊ້ຖ່ານ. ຢ່າປະ ຢ່າປະ. ເປັນເຮືອນເປັນຊານເພິ່ນກໍນີ້ແຫຼະພີ່ນ້ອງ ເຮືອນສາວເທືອງເນາະ. ໂອ້ ບັດແລ້ວຝົນຕົກຝົນລິນເປັນຈັ່ງໃດກ່ອນນີ້ ຮົ່ວຢູ່ບໍ່ສາວເທືອງ? ກໍຮົ່ວຢູ່. ຮົ່ວຢູ່ແມ່ນບໍ່? ໂດຍ ຮົ່ວທາງໃນ. ແຕ່ດົນແລ້ວບໍ່ເຮືອນເຈົ້ານີ້? ຮະ? ເຊໄດ້ພີ່ນ້ອງເອີຍເນາະ. ໂດຍ. ຫຼາຍປີແລ້ວເນາະ. ເຮືອນສາວເທືອນກໍເລີ່ມເຊແລ້ວພີ່ນ້ອງເອີຍ. ໂອ້ ນີ້ແຫຼະໄມ້ຕອກ ໄມ້ນີ້ມາໃສຊະນີ້? ໄມ້ເຮືອນເກົ່າທີ່ຍ້າຍມາທາງພຸ້ນເດ້ ແຕ່ກ່ອນຢູ່ບ່ອນທີ່ວ່າບ່າວແສນໄປຖ່າຍຊຸດນັ້ນແຫຼະ. ໂອ້ ຢູ່ພຸ້ນ ແປນໄປໄດ້ພີ່ນ້ອງເນາະ ປູກຜັກປູກຫຍ້າເຕັມ. ໂອ້ ນ້ຳໃນເພິ່ນກໍມີບັດນີ້ ໄຄຢູ່ດອກ ບັດນີ້ເຮົາກໍໂຮດບັດນີ້ເນາະ ໄຄດອກຍາມນີ້. ດີໃຈແລ້ວມີນ້ຳ. ປູກຫຍັງນຳແດ່ຊະນີ້ນະ? ປູກຫຍັງນຳແດ່ນີ້? ມີຕົ້ນມະເຂືອ ແລ້ວກໍຕົ້ນໝາກເລັ່ນ ຕົ້ນໝາກພິກ ນີ້ ຜັກນາງຕູ. ຖ້າເບິ່ງໂລດພີ່ນ້ອງ ບັດອັນວ່າມັນໃຫຍ່ນີ້ ຫ້ວຍ ມາເລື້ອຍ ລາວຊິໄດ້ປີ້ນຮອດໝາກພິກຕ້ອນພຸ້ນເດ້ນີ້ ທັງໝາກເຂືອ ທັງໝາກ ກໍມັນຊິໃຫຍ່ງາມເນາະ. ໂດຍ ແລ້ວກໍມີຕົ້ນໝາກຫຸ່ງ. ມີຕົ້ນໝາກຫຸ່ງ. ໂດຍ. ຕົ້ນໝາກຫຸ່ງ ດຽວໝາກຫຸ່ງເພິ່ນກໍເລີ່ມປູກແລ້ວພີ່ນ້ອງເອີຍ ມັນກໍໂອເຄແລ້ວ ມັນມີຕົ້ນໝາກຫຸ່ງ ຕົ້ນຫົວສີໄຄ ຕົ້ນຂ່າ ຮະ. ອັນໝາກພິກເຮືອນເຮົາແຮງງາມບໍ່ແສນເອີຍ. ງາມບໍ່ເຮືອນເຈົ້າກະ? ປູກງາມໆໂລດເດີ ໃຫ້ມັນເປັນໝາກຫຼາຍໆ ເອົາໄປຂາຍ ເອົາໄປຂາຍ ເອົາໄປຂາຍ. ເຄື່ອງຄົວ ເຄື່ອງແບບຢູ່ໃນເຮືອນເຮົານີ້ກະ ສິ່ງທີ່ຕ້ອງມີກະຄືຂ່າ ຫົວສີໄຄ ມີແລ້ວ ພິກ ຂ່າກໍມີແລ້ວ ຫົວສີໄຄ ສົ້ມ ພີ່ນ້ອງເນາະ. ໂດຍ ແບບວ່າເວລາເຮົາເຮັດກິນນະ ບາງເທື່ອມັນຕ້ອງໄດ້ໃຊ້ນະ ຄືວ່າເຮົາບໍ່ ມັນຕ້ອງໄດ້ໃຊ້ຊີ້ນະ. ແມ່ນ. ບາງສິ່ງບາງຢ່າງ ຕົ້ມປູຕົ້ມປານັ້ນນີ້ບໍ່ ເຮົາກໍຕ້ອງໄດ້ໃສ່ແມ່ນບໍ່ລະ? ແມ່ນ. ຂ່າ ຫົວສີໄຄຊີ້ ອັນນີ້ ຖ້າເຮົາປູກໄວ້ມັນກໍບໍ່ນັ້ນດອກ ເຮົາປູກໄວ້ເທື່ອໜຶ່ງມັນກໍຂະຫຍາຍ ມັນກໍແຜ່ໄປ ມັນກໍໄດ້ເລື້ອຍໆຢູ່ດອກເນາະ. ໄປເລື້ອຍໆ ໂດຍ. ມັນກໍບໍ່ໄດ້ແບບວ່າ ເຮົາປູກແລ້ວ ເຮົາໄດ້ປູກເທື່ອໜຶ່ງ ກໍເຮົາແບບວ່າບໍ່ກົນເບິດຊີ້ນະ ເຮົາປະໄວ້ໃຫ້ມັນແບບພໍໄດ້ກິນໄປເລື້ອຍໆກໍໄດ້. ໂດຍ. ອັນນີ້ພີ່ນ້ອງເອີຍ ທາງນີ້ກໍກວ້າງຢູ່ເດ້ເນາະ. ໂດຍ. ນ້ຳເປັນຈັ່ງໃດ ອອກແຮງບໍ່ນ້ຳ? ອອກແຮງນ້ຳ. ໃສ ໃສຄັກບໍ່? ໂດຍ ໃສຄັກປານນັ້ນ. ຖືວ່າເຈົ້າດຽວກັນແຫຼະ ໃສ ໃສຕັ້ງແຕ່ມື້ແລກ. ຕັ້ງແຕ່ມື້ແລກ. ໂດຍ ແມ່ນຂອງນ້ອງໂອເດ້ ຂອງນ້ອງໂອກໍຍັງໃສເດ້. ໂດຍ. ຂອງນ້ອງໂອກໍສູບແລ້ວກໍຍັງໃສເດ້. ເຈົ້າວ່າລາວອາບໄດ້ບໍ່ຈັກ? ຍັງ. ເຈົ້າວ່າລາວອາບໄດ້ບໍ່ຈັກມື້ນີ້? ຍັງບໍ່ທັນໄດ້ອາບຊ້ຳ ນ້ອງເພິ່ນຕິບໍ່ໄປສູບເບິ່ງ. ຕັ້ງແຕ່ລອງເບິ່ງບໍ່? ໂດຍ. ຄືທາງສາວເທືອງເພິ່ນກະ ຜູ້ໃຫຍ່ທາງໃດ ຈື່ຊື່ເພິ່ນຢູ່ບໍ່? ຮະ? ບໍ່ຈື່. ເອົ້າ ຊ່າງວ່າ ແຕ່ເພິ່ນບໍ່ໄດ້ບອກຊື່ບໍ່ ຫຼືວ່າໃດ? ເພິ່ນບອກຢູ່ ແຕ່ບໍ່ຈື່. ອ້າວ ບາດນີ້ ຂໍໂທດເດີ ຂ້ອຍບໍ່ຈື່ຊື່. ເພາະວ່າເຮົາໄດ້ຍິນດົນໆ. ໂດຍ. ໄດ້ຍິນເທື່ອໜຶ່ງຊີ້ເນາະ. ໂດຍ. ຄັນວ່າບ່າວແສນເວົ້າອອກມານີ້ ຊິຈື່ຢູ່ບໍ່ນີ້? ຊິຮູ້ຢູ່ບໍ່ນີ້? ກໍພໍໜ້າຊິຮູ້. ແມ່ນທາງເອື້ອຍຈູດີ້ບໍ່? ເອື້ອຍຈູດີ້ບໍ່ ຫຼືວ່າແມ່ກົງ? ໜ້າຊິແມ່ນເດ້ ບ່າວໂອເພິ່ນ ອັນນີ້ແບບວ່າຖັງນ້ຳແລ້ວ ແລ້ວເພິ່ນຈ່າຍເງິນແລ້ວ ແລ້ວເພິ່ນກໍບໍ່ໄດ້ອັນນີ້ຫັ້ນນະ. ມີແຕ່ອັນຂໍໂທດທາງຜູ້ໃຫຍ່ເພິ່ນ ຄັນວ່າບໍ່ຊື່ກັນເນາະ. ໂດຍ ເພາະວ່າທາງ ຂໍໂທດຂໍອະໄພນຳ ທາງເອື້ອຍເພິ່ນກໍມີແຕ່ວ່າ ສົມມຸດວ່າ ວ່າຊິແນະນຳໜ້ອຍໜຶ່ງເນາະ ຖ້າວ່າມີຜູ້ຫຼັກຜູ້ໃຫຍ່ເພິ່ນມາຊ່ອຍເຮົາແລ້ວກະ ພະຍາຍາມຈື່ຊື່ ຖ້າຄົນໃດອອກນາມຫັ້ນນະ. ໂດຍ ພະຍາຍາມຈື່ຊື່ເພິ່ນໄວ້ເດີ. ໂດຍ ເວລາຜູ້ໃດມາຖາມໄດ້ ຖ້າວ່າ ເອົ້າ ໃຜມາຊ່ອຍ ບໍ່ຮູ້ຊື່ເພິ່ນຊີ້ນະ ຢ້ານຜູ້ເພິ່ນຊ່ອຍນະ ເພິ່ນແບບ ເພິ່ນບໍ່ດີໃຈຊີ້ນະ. ເອົ້າ ຊ່າງບໍ່ຈື່ກັນແທ້ວ່າຊັ້ນນະ. ກໍບ່າວທີ່ບອກ ຫຼືວ່າບໍ່ແມ່ນເອື້ອຍຈູດີ້ບໍ່? ຫຼືວ່າຄົນລະຄົນ? ໜ້າຊິແມ່ນເພິ່ນ. ແລ້ວເພິ່ນບອກແຕ່ດົນແລ້ວ. ເພິ່ນກໍຊ່ອຍຫຼາຍທາງນະ ຫຼາຍຄົນ. ເອື້ອຍຈູດີ້ຍອມຮັບວ່າເພິ່ນຊ່ອຍດີພີ່ນ້ອງ ຖ້າວ່າໄດ້ຊ່ອຍຜູ້ໃດກໍຊ່ອຍ ຊ່ອຍຈົນສຸດອີ່ຫຼີນະ ຈົນແລ້ວຈົນທົ່ວ ຈົນແບບ ຈົນແລ້ວເບິດນະ ວ່າແລ້ວກໍຈົນບໍ່ມີແນວເຮັດພຸ້ນແຫຼະ. ໂດຍ ກໍຍອມຮັບນ້ຳໃຈເພິ່ນອີ່ຫຼີພີ່ນ້ອງ ຖ້າເພິ່ນໄດ້ຊ່ອຍໃຜແລ້ວກໍຊ່ອຍຈົນແບບສຸດໆອີ່ຫຼີ. ເພິ່ນເປັນແມ່ທີ່ໃຈດີ. ເນາະ ຄືວ່າຄັນໄດ້ເຮັດແລ້ວກໍ ຄັນໄດ້ລົງມືເຮັດກັບໃຜແລ້ວກໍຄືວ່າເຮັດຈົນແລ້ວຈົນທົ່ວເນາະ. ໂດຍ ອັນນີ້ເທົ່າທີ່ບ່າວແສນຮູ້ຈັກທາງເອື້ອຍເພິ່ນມາເນາະ. ໂດຍ ກໍຍອມຮັບທາງເພິ່ນອີ່ຫຼີພີ່ນ້ອງເອີຍເນາະ ນ້ຳໃຈເພິ່ນຖືວ່າ ນ້ຳໃຈທີ່ງົດງາມ ທີ່ວ່າມັກຊ່ອຍເຫຼືອເຜື່ອແຜ່ ຊ່ອຍຄົນທຸກໆໄດ້ຍາກ ຄົນລຳບາກຂາດແຄນວ່າຊີ້ແຫຼະພີ່ນ້ອງເອີຍເນາະ ຊ່ອຍກັນໄປ. ຄືທາງເພິ່ນກໍບໍ່ໄດ້ມີດອກ ບໍ່ໄດ້ຮັ່ງໄດ້ລວຍ ແຕ່ເພິ່ນກໍພໍຊ່ອຍໄດ້ຊີ້ນະ ອັນໃດພໍທີ່ວ່າບີແບ່ງຊ່ອຍໄດ້ ເພິ່ນກໍຊ່ອຍໄປຊີ້ນະ. ໂດຍ. ກໍຍອມຮັບອີ່ຫຼີພີ່ນ້ອງເອີຍ ນ້ຳໃຈເພິ່ນເນາະ. ມີແຕ່ວ່າເພິ່ນເຮັດຫຍັງທຳຫຍັງກໍຂໍໃຫ້ຈະເລີນຮຸ່ງເຮືອງກ້າວໜ້າຕໍ່ໄປຫັ້ນແຫຼະພີ່ນ້ອງເອີຍເນາະ ເຮັດຫຍັງທຳຫຍັງກໍຂໍໃຫ້ຂຶ້ນໃຫ້ເກີນ ທາງຜູ້ຫຼັກຜູ້ໃຫຍ່ເພິ່ນກໍພໍໄດ້ໃຫ້ເພິ່ນ ມີແລ້ວກໍຂໍໃຫ້ມີຂຶ້ນໄປອີກເນາະ ພໍໄດ້ເພິ່ນຊ່ອຍຫຼາຍໆຄອບຄົວ. ໂດຍ ຂໍໃຫ້ເພິ່ນຊ່ອຍຫຼາຍໆຄອບຄົວ ແລ້ວເພິ່ນກໍຂໍໃຫ້ເພິ່ນຈະເລີນຮຸ່ງເຮືອງ. ໂດຍ ອ້າຍເນາະ ພີ່ນ້ອງເອີຍ ກຳລັງວ່າຊິເມືອ ພີ່ນ້ອງເອີຍເນາະ ກໍພໍດີ ອັນນີ້ມີຂ່າວກັບທາງສາວເທືອງເພິ່ນ ກະຕິດຕາມເບິ່ງນຳກັນແຫຼະ ພີ່ນ້ອງເອີຍ ວ່າຊິແມ່ນຫຍັງ ກະເບິ່ງກ່ອນວ່າຊິອ່ານຜິດບໍ່ ອ່ານໃໝ່ເບິ່ງກ່ອນນະ ເບິ່ງກ່ອນເດີ. ຖືກຢູ່ ຖືກຢູ່ ຖືວ່າບໍ່ຜິດ ອ່ານບໍ່ຜິດເນາະ ຖືວ່າອ່ານຜິດແຕ່ວ່າ ບໍ່ແຮງເດ້ເນາະ. ກ່ອນ ໄປພີ່ນ້ອງເອີຍ ເນາະ ມາເລາະເບິ່ງສວນເພິ່ນ ສວນຜັກສວນຫຍ້າເພິ່ນເນາະ. ຄ່າ ໄອ້ດອກຍາມນີ້ປູກຫຍັງມັນກໍຊິຕິດໄວດອກເນາະ ສາວເທືອງ. ໂດຍ ຕາລາງບໍ່ມີໄຟ ຕາລາງນີ້ເນາະ. ບໍ່ ບໍ່ມີ. ດອກຕາລາງບໍ່ມີໄຟ ມີແຕ່ເອົາເຂົ້າທາງເຮືອນ. ໂດຍ ແຕ່ເທິງເຮືອນ ກັບຢູ່ໃນຫ້ອງນີ້ ໃນຫ້ອງຄົວນີ້ເນາະ. ຫ້ອງຄົວ ຝົນບໍ່ໄດ້ຮົ່ວບໍ່ເວລາຝົນຕົກ? ຮົ່ວຫັ້ນແຫຼະ. ມັນມີຮົ່ວບໍ່? ກໍເວລາຝົນຕົກແຮງໆ ກໍບໍ່ມີບ່ອນດັງໄຟ. ມັນອັນນັ້ນບໍ່ ອັນນັ້ນ ສັງກະສີ ສັງກະສີເກົ່າ ສັງກະສີຮົ່ວ ແລ້ວກໍເວລານັ້ນກໍຝົນຈະສາດເຂົ້າ ມັນກໍຖ້ວມເບິດແຖວນີ້. ໂດຍ ພີ່ນ້ອງເອີຍ ດຽວວ່າແສນຊິອອກເມືອກ່ອນແລ້ວບັດນີ້ເດີ. ໂດຍ ດຽວຊິເມືອແວະອັນຈ່າຍເງິນອັນປະມານກ່ອນ ພີ່ນ້ອງເອີຍ. ໂດຍ ໂດຍ ຈົນຄ່ຳຈົນມືດແລ້ວ ເພິ່ນຍັງບໍ່ໄດ້ນອນບໍ່? ສະບາຍດີເພິ່ນນະລູກ. ສະບາຍດີ ອັນປະມານຍັງບໍ່ໄດ້ນອນບໍ່? ຍັງ. ນີ້ແຫຼະ ທັງລູກສາວເທືອງນີ້ແຫຼະ ເພິ່ນກໍຊ່ອຍກັນຫຼາຍຄົນເນາະ ທັງສີ່ຄົນບໍ່ ເພິ່ນມື້ນີ້? ໂດຍ ຊ່ອຍກັນ ສີ່ຄົນ ຂົນນ້ຳຂົນໃນມາ ນັ້ນແຫຼະ ພີ່ນ້ອງເອີຍ. ໄປສາກັບກ່ອນ ຂ້ອຍບໍ່ໄດ້ລືມຫຍັງບໍ່ເນາະ? ໂດຍ ສະບາຍດີ ບ່າວແສນ ໂດຍ ເດີນທາງປອດໄພເດີ. ອັນນີ້ກໍສາດອັນທີ່ວ່າບ່າວແສນຖືມາແຫຼະ ແຕ່ວ່າເອົາໄວ້ປູນີ້ເດີກໍໄດ້. ໂດຍ ເອົາໄວ້ປູນັ່ງ ໄວ້ປູນີ້ເດີກໍໄດ້. ໂດຍ ນີ້ພີ່ນ້ອງ ເພາະວ່າບ່າວແສນມີຫຼາຍຜືນຢູ່ນີ້ ສອງຜືນບໍ່ ມີແຕ່ປະໄວ້ໃຫ້ປູເລີຍກໍໄດ້. ໂດຍ ເພາະວ່າເຮົາມາເຮົາກໍນັ່ງຢູ່ນະ. ດຽວກໍຊິປູໃຫ້ ບ່າວແສນ ໃຊ່ ບ່າວແສນເອົາຖືມາມື້ເຊົ້ານີ້ ກໍເລີຍວ່າເອົາມາປູກິນເຂົ້າມື້ເຊົ້ານີ້ ກໍເລີຍເອົາປະໄວ້ນີ້ເລີຍກໍໄດ້ ບໍ່ເປັນຫຍັງ ໄວ້ນັ່ງ. ບໍ່ມີສາດ ໂດຍ ໄປໆ ຜູ້ ມັນກໍເລີຍຮ້ອງໄດ້ນີ້ ເຢັນໆແຫຼະ ກັບ ໂດຍ ໂອເຄ ໂອເຄ ໄປກ່ອນພີ່ນ້ອງເອີຍ ເມືອຈ່າຍເງິນຢູ່ພຸ້ນແຫຼະ ເຮືອນປະມານພຸ້ນແຫຼະບັດນີ້ ດຽວເນາະ ເອົາໄວ້ໃນນີ້ແຫຼະ ເພາະວ່າມີໄມ້ເນາະ ເອົາກ່ອນເດີ ກັບກ່ອນ ກັບກ່ອນ ໂອເຄ ແລ້ວມື້ໜ້າພໍ້ກັນໃໝ່ ຄືຢູ່ບ້ານນອກນີ້ເນາະ. ຢາກຮັກພີ່ນ້ອງ ເດ້ ອັນໄປກ່ອນ ເອ້ ມື້ອື່ນພໍ້ກັນ ເອົາໄປກັບກ່ອນ. ອຶບ ອຶບ ໄປກ່ອນ ກັບບ້ານກ່ອນ. ປແລ້ວເດີ. ໄປເນາະ. ຫາທາງບ່າວໝານເພິ່ນກ່ອນເນາະ. ຈ່າຍເງິນນີ້ກ່ອນພີ່ນ້ອງເອີຍ. ຄ່ຳມື້ນີ້ກໍໄດ້ເນາະ ວ່າຊິບໍ່ຄ່ຳແຫຼະພີ່ນ້ອງ ແຕ່ກໍຄ່ຳຄືເກົ່າ. ວ່າຊິບໍ່ຄ່ຳ ແຕ່ກໍຄ່ຳຄືເກົ່າ. ອໍ ລາວຍັງຢູ່ພີ່ນ້ອງເນາະ. ວ່າເພິ່ນປະມານ ພີ່ນ້ອງເອີຍ ຕໍ່ ມັນປະມານກ່ອນ. ມືດບໍ່ພີ່ນ້ອງເອີຍ? ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ສະບາຍດີ ປະມານ ເມືອຄ່ຳ ເມືອຄ່ຳມື້ນີ້. ສະບາຍດີເດີ. ສະບາຍດີ. ໂດຍ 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 ວ່າດຽວ ເມືອຄ່ຳແດ່ມື້ນີ້ກໍໄດ້. ວ່າບັດຊິເມືອບັດນັ້ນບັດນີ້ຢູ່ ຄ່ຳເອົາຊື່ໆ. ເອົາ ວ່າແຊນຊິກັບເລີຍໄດ໋. ໂດຍ ໂດຍ. ເອົາເງິນ ອັນນີ້ແຫຼະພີ່ນ້ອງ ຄ່າເພິ່ນແກ່ນ້ຳ. ຂອບໃຈຫຼາຍເລີຍປະມານເດີ. ໂດຍ ຂອບໃຈ ຂອບໃຈ. ລູກໄຂ້ຢູ່ບໍ່? ໂອ້ ບໍ່ສະບາຍບໍ່? ແມ່ນ. ເພິ່ນໄຂ້. ແລ້ວກໍນີ້ແຫຼະຊິໄປສັກຢາ. ເອົາສັກຢາ ໂອ້ ພໍດີບັງເອີນໃຊ່ໄໝ? ຂອບໃຈ ຂອບໃຈ. ໂອ້ຍເນາະ ມັນຮ້ອນເນາະ. ແມ່ນ. ໂດຍ ໂດຍ ໂອເຄ ໂອເຄ ເອົາ ຈັ່ງໃດກໍຂອບມຸກຂອບໃຈຫຼາຍໆເດີ ປະມານເດີ. ໂດຍ ໂດຍ. ດຽວມີຫຍັງກໍດຽວຈັ່ງຊິບອກໃໝ່ເນາະ. ໂດຍ ໂດຍ ເຕັມທີ່ແບບ ໂດຍ ໂດຍ ເຕັມທີ່. ໂດຍ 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 ເຕັມທີ່ ເຕັມທີ່. ໂດຍ ຂອບໃຈ ຂອບໃຈເດີ. ແມ່ນ. ເອົາ ຂອບໃຈຫຼາຍໆ ພີ່ນ້ອງເອີຍ ທັງປະມານເພິ່ນ ຢູ່ດີມີແຮງ. ບໍ່ໄດ້ກາຍໄປກາຍມາຢູ່ພີ່ນ້ອງເອີຍເນາະ ແຕ່ວ່າບໍ່ໄດ້ອັນນັ້ນ ບໍ່ໄດ້ແວະ. ຄັກແລ້ວ ຄັກແລ້ວ ຂອບໃຈ ຂອບໃຈ. ໄປພີ່ນ້ອງເອີຍ ເພິ່ນແກ່ນ້ຳເນາະ ແກ່ນ້ຳ ແກ່ນ້ຳແກ່ໃນ ຊ່ອຍທາງປະມານກໍໄດ້. ໄປ ບໍ່ແຊນເມືອກ່ອນບາດນີ້. ພໍຈັ່ງໃດກໍຂໍໂທດຂໍອະໄພຫຼາຍໆ ພີ່ນ້ອງເອີຍເນາະ. ສຳລັບຄລິບນີ້ກໍໄດ້ ໄປຂໍຕົວໄປກ່ອນເດີພີ່ນ້ອງເດີ. ຢູ່ດີມີແຮງເບິດສູ່ຜູ້ສູ່ຄົນ ຜິດພາດແນວໃດກໍຂໍໂທດຂໍອະໄພຫຼາຍໆເນາະ. ສຳລັບມື້ນີ້ ຕິດຕາມເບິ່ງໃນຄລິບບ່າວແຊນໃນມື້ອື່ນເນາະ ວ່າຊິມີຫຍັງມາເຊີໄພສາວເທືອງພີ່ນ້ອງເອີຍ. ຂໍໃຫ້ລາວດີໃຈກ່ອນນະເນາະ. ໄປໆ ພີ່ນ້ອງເອີຍເນາະ.